ໃນວັນທີ 4 ມີນາ 2020 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຈັດພິທີເຜີຍແຜ່ລະບຽບວ່າດ້ວຍການພົບຍາດຜູ້ມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຢູ່ທີ່ສູນບຳບັດນ້ຳກຶນ ແຂວງຊຽງຂວາງ. ເຂົ້າຮ່ວມໃນພິທີດັ່ງກ່າວນີ້ມີທ່ານ ພັນໂທ ທອງວັນ ວົງກໍສີ ຮອງຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ, ມີທ່ານພັນໂທ ນາງ ວັນສົມ ພຸດທະວົງສີ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ຜູ້ດັດສ້າງເຂົ້າຮ່ວມ. ໃນພິທີ ທ່ານພັນໂທ ນາງ ວັນສົມ ພຸດທະວົງສີ ໄດ້ຜ່ານກົດລະບຽບວ່າດ້ວຍການພົບຍາດຂອງຜູ້ມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຕິດຢາເສບຕິດແຂວງຊຽງຂວາງ, ເຊິ່ງລວມມີຂໍ້ຫ້າມສຳລັບຜູ້ປິ່ນປົວ ແລະ ຟື້ນຟູສຸຂະພາບ ແລະ ຂໍ້ຫ້າມຂອງພໍ່ແມ່ຜູ້ປົກຄອງ ແລະ ຍາດຕິພີ່ນ້ອງທີ່ຈະມາພົບຍາດ. ສຳລັບຂໍ້ຫ້າມຂອງຜູ້ປິ່ນປົວແມ່ນຫ້າມຖືອາວຸດຂອງແຂງຕ່າງໆເຂົ້າໃນຫ້ອງນອນ, ຫ້າມໃຊ້ໂທລະສັບຕິດຕໍ່ຫາຄົນພາຍນອກ, ຫ້າມໃຊ້ເຄື່ອງໄຟຟ້າ, ພາຫະນະ, ຫ້າມເວົ້າຈາບໍ່ສຸພາບຕໍ່ເຈົ້າໜ້າທີ່, ຜູ້ປົກຄອງ ແລະ ໝູ່ເພື່ອນດ້ວຍກັນ ແລະ ຫ້າມຄອບຄອງ ແລະ ຄ້າຂາຍຢາເສບຕິດເດັດຂາດ. ຖ້າຫາກຜູ້ໃດລະເມີດ ຈະຖືກປະຕິບັດລະບຽບວິໄນ ໂດຍບໍ່ໄດ້ຮັບນະໂຍບາຍໃດໆ. ສຳລັບຂໍ້ຫ້າມຂອງພໍ່ແມ່ຍາດຕິພີ່ນ້ອງທີ່ມາຢ້ຽມຢາມ ແມ່ນຫ້າມຊຸກເຊື່ອງຢາເສບຕິດ, ອາວຸດ, ວັດຖຸເງິນຄຳ, ຢາປົວພະຍາດ ແລະ ອຸປະກອນທີ່ເປັນອັນຕະລາຍອື່ນໆ ເຂົ້າມາໂດຍບໍ່ໄດ້ຮັບອະນຸຍາດຈາກເຈົ້າໜ້າທີ່ເດັດຂາດ. ເວລາມາພົວພັນວຽກ ຕ້ອງແຕ່ງຕົວສຸພາບຮຽບຮ້ອຍ ແລະ ຫ້າມເວົ້າຈາບໍ່ສຸພາບຕໍ່ເຈົ້າໜ້າທີ່ ຫຼື ຜູ້ທີ່ໄດ້ຮັບການບຳບັດເດັດຂາດ. ກໍລະນີຫາກມີຜູ້ຝ່າຝືນ ຈະໄດ້ດຳເນີນຄະດີຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວວາງອອກຢ່າງເຂັ້ມງວດ.